ເຮືອນຊານຂອງສາວແລດເດີທຸກຄົນເດີ ເຫັນບໍ່? ນີ້ເປັນເຮືອນຊານຂອງນ້ອງ ຢູ່ເທິງທຸກຄົນເອີຍ ມາເບິ່ງນຳກັນເດີທຸກຄົນ ນີ້. ອ້າວ ສາວແລດ ສົມມຸດວ່າອ້າຍເພິ່ນນະເຖົ້າໄດ໋ ເຈົ້າຮັບໄດ້ບໍ່? ຮັບໄດ້. ຮັບໄດ້. ອາຍຸເພິ່ນ 50 ປາຍປີແລ້ວເດ້ 55 ປີເດ້. ຮັບໄດ້. ເຖົ້າບໍ່ສ່ຳນັ້ນບໍ່? ຍັງບໍ່ເຖົ້າ. ຍັງບໍ່ເຖົ້າ ຍັງໜຸ່ມເລີຍ. ແມ່ນ. ສອງ ສາມ ສີ່ ຫ້າ ຄົບເນາະ. ແມ່ນ. ຂໍໃຫ້ອ້າຍຢູ່ດີມີແຮງ ລ່ຳລວຍ ລ່ຳລວຍ. ໜ້ອຍມາເບິ່ງນີ້ ນ້ອງເອົາໃຫ້ຂ້ອຍອີກແສນໜຶ່ງ. ນີ້ທຸກຄົນ ເຮົາຂຶ້ນມາເຮືອນມາຊານສາວແລດນີ້ ເຂົາເຈົ້າເຮັດເອງໄດ໋ນີ້ ໄມ້ຝອຍ ໄມ້ຝອຍກວາດເຮືອນກວາດຊານ. ອັນນີ້ກໍຈະເປັນອັນນ່າ ດອກແຄມທຸກຄົນເດີ ນີ້ ຕາກໄວ້ໃຫ້ມັນແຫ້ງ ຕາກໃຫ້ມັນແຫ້ງ ແລ້ວໃຫ້ມັນແຂງເດີທຸກຄົນ ນີ້ເຫັນບໍ່? ຂາຍນີ້ກໍອັນໜຶ່ງກໍປະມານຢູ່ 40 ພັນ. ຕອນນີ້ກໍຄືເຮົາມາເບິ່ງອັນນ່າ ເຮືອນຊານຂອງສາວແລດເດີທຸກຄົນເດີ ເຫັນບໍ່? ນີ້ເປັນເຮືອນຊານຂອງນ້ອງ. ໂອ້ຍ ທຸກຄົນເອີຍ ອັນນີ້ໄປເບິດແລ້ວ ນີ້ເຫັນບໍ່? ເຂົາເຈົ້າສານກ່ອນໄດ໋ນີ້ ເຂົາເຈົ້າສານກ່ອນ ຫຼັງຈາກສານກໍຄືມາມຸງໄດ້ ຖ້າບໍ່ໄດ້ສານແມ່ນມຸງບໍ່ໄດ້ເດີພີ່ນ້ອງເດີ. ຈຸດນີ້ຄືມາໄວ້ອັນນ່າໝໍ້ ນີ້ມາໄວ້ໝໍ້ເລີຍ. ຫຼັງຈາກລ້າງແລ້ວກໍຕ້ອງໄດ້ໄລ່ທຸກຄົນເດີ ໄລ່ນ້ຳສະໄຫຼອອກ. ຖ້າບໍ່ໄລ່ມັນກໍຊິມີກິ່ນສະໄຫຼ ມັນກິນບໍ່ແຊບ. ສະອາດເລີຍເນາະ ຖ້ວຍເຈົ້າເນາະ ສະອາດເລີຍເດີທຸກຄົນເດີ. ມື້ໜຶ່ງບໍ່ຈະກິນນີ້ນະ ກິນຫຼາຍແທ້ ກິນສົມແດ່ບໍ່? ໂອ້ ທັງກິນສົມໄປພ້ອມໄດ໋ທຸກຄົນເດີ ກິນສົມກິນໝ້ຽງແລ້ວ ຍາມຮ້ອນໆ ເໝາະກັບການກິນສົມກິນໝ້ຽງ. ແລ້ວເນາະ ນີ້ຍັງທາງນີ້ເປັນຟອງຢູ່. ຖ້າຜູ້ໃດມັກສາວລາວ ມາທາງນີ້ເດີທຸກຄົນເດີ ມັກສາວລາວແບບຂະຫຍັນນີ້ ທຳການບ້ານເກັ່ງ ຕ້ອງມາທາງນີ້. ໂຕນີ້ຍັງບໍ່ທັນໄດ້ໄລ່ເນາະ. ອ້າວ ພາລະກິດສາວແລດຫຼາຍອີ່ຫຼີ. ໜ້າທີ່ຂອງເອື້ອຍເບິດແລ້ວເດ້ ໜ້າທີ່ຂອງສາວເຊັກກໍເບິດແລ້ວ. ນ້ອງກໍໄປອາບນ້ຳແລ້ວ ຫຼັງຈາກເບິດໜ້າທີ່ ຜັດເຂົ້າຮຽບຮ້ອຍ. ໂອ້ ເອົາໄວ້ຈຸດນີ້ເນາະ ຈຸດນີ້ຄືຈຸດທີ່ນ້ອງເອົາໄວ້ອັນນ່າໝໍ້ເດີທຸກຄົນເດີ ຫາກະເຫັນນີ້ ນີ້ຄືມາໄວ້ຈຸດນີ້ເລີຍ ເວລາຈະແກງ ຫຼືວ່າຈະອ້ອມກໍຄືມາເອົາເລີຍ ສະບາຍເນາະ. ນີ້ແນວເກາະ ແນວເກາະຂອງເຮືອນນ້ອງກໍຄືເປັນຜ້າກະແຕະນີ້ເດີທຸກຄົນເດີ. ໄຟກໍດັບແລ້ວ ເຕີບບໍ່ໄດ້ຈຽວລະ. ລືມແລ້ວ ຢານາງເດີ ບໍ່ແມ່ນອັນອີ່ສັງເດີທຸກຄົນ ຂ້ອຍກໍລືມ. ເອົາ ໜ້າທີ່ຂອງນ້ອງກໍຄືດັງໄຟໜຶ້ງເຂົ້າຕໍ່. ໂອ້ຍ ເບິ່ງແລ້ວສຸດຍອດເລີຍທຸກຄົນເອີຍ ຄວາມຂະຫຍັນຂອງສາວແລດນີ້ສຸດຍອດເລີຍ. ມາຕໍ່ຈາກນ້ອງລ້າງຖ້ວຍເດີທຸກຄົນເດີ ນ້ອງກໍຊິໄດ້ໜຶ້ງເຂົ້າເປົ່າໄຟແລ້ວ ບັນຍາກາດຍາມແລງໆ. ຕອນນີ້ກະຍັງບໍ່ທັນໄດ້ມືດເນາະ ເພາະວ່າມັນຍັງບໍ່ທັນໄດ້ຄ່ຳເດີທຸກຄົນເດີ. ຕາເວັນກະມັນຕົກແລ້ວຕອນນີ້ ເພາະວ່າຝົນກະຊິຕົກປະມານຢູ່ 3 ໂມງນີ້ແຫຼະ. ມັນກະບໍ່ທັນໄດ້ຄ່ຳດອກ ແຕ່ວ່າຝົນຊິຕົກ ແຕ່ວ່າບໍ່ເຫັນຕົກຈັກເທື່ອເນາະ ສາວແລດເນາະ. ມື້ຄືນນີ້ຕົກບໍ່? ບໍ່ໄດ້ຕົກ. ອໍ ນ້ອງກໍຊິໄດ້ໜຶ້ງເຂົ້າເດີທຸກຄົນ. ມື້ວານໂຕ ຕອນບ່າວວົງມາຕອນນັ້ນກໍເຫັນແຕ່ສາວເຊັກເນາະ ເອື້ອຍເຈົ້າເນາະ ໜຶ່ງ. ຕອນນີ້ມາບັດນີ້ກໍເຫັນນ້ອງອີກໜຶ່ງທຸກຄົນເດີ. ເອົາ ຕອນນີ້ເຮົາກໍຊິມານັ່ງລົມນັ່ງແອນກັບສາວແລດເດີທຸກຄົນເດີ. ເບິ່ງ ນ້ອງກໍເຝົ້າອັນນ່າ ເຕົາໄຟເດີທຸກຄົນ ໜຶ້ງເຂົ້າຢູ່ ໄຟກໍກຳລັງລຸກຫຶນໆຢູ່ພີ່ນ້ອງເອີຍ. ມື້ນີ້ກໍມາພໍ້ນ້ອງທຸກຄົນ. ອັນນີ້ເປັນເຮືອນຄົວຂອງເຈົ້າບໍ່ສາວແລດ? ແມ່ນ. ໂອ້ ເຈົ້າມີສັງກະສີແລ້ວ ມື້ໃດເຈົ້າຊິເຮັດ? ບໍ່ແມ່ນເຈົ້າ ອີ່ພໍ່ເຈົ້າ. ມື້ໃດອີ່ພໍ່ເຈົ້າຊິເຮັດ? ຍັງບໍ່ຮູ້. ອໍ ກໍຄືຍັງຄາວຽກເນາະ. ໄມ້ຕອກນີ້ຄົບແລ້ວບໍ່? ຫາແລ້ວບໍ່? ຍັງ. ຍັງ. ອໍ ກໍຄືວ່າອີ່ພໍ່ເຈົ້າຍັງຫາໄມ້ຫາຕອກຢູ່ເນາະ. ອ້າວ ທຸກຄົນເອີຍ ອັນນີ້ເບິ່ງທຸກຄົນ ທາງນີ້ກໍຄືປິດບໍ່ໄດ້ແລ້ວເນາະ ປິດບໍ່ໄດ້ແລ້ວເນາະ. ກາງຄືນກໍຄືແບບນີ້ເລີຍ ເຫັນບໍ່ທຸກຄົນ? ເບິ່ງ ເບິ່ງຢູ່ເທິງທຸກຄົນເອີຍ ມາເບິ່ງນຳກັນເດີທຸກຄົນນີ້. ແຕ່ວ່ານ້ອງມີແລ້ວ ສັງກະສີແລ້ວ ນ້ອງມີແລ້ວ ແລ້ວກະມີແຕ່ຊິຫາໄມ້ ແລ້ວກະຊິຫາຜ້າກະເຕະຕໍ່ເນາະ. ຊິເອົາຫຍັງມາແອ້ມບັດນີ້ນະ? ບໍ່ຮູ້ນະພໍ່. ອໍ ແບບໄມ້ນີ້ຫຼາຍບໍ່? ໄມ້ພາງເນາະນີ້ ໄມ້ຫຼາຍບໍ່? ໄປຕັດຢູ່ໃສຊະແຫຼະ? ຮະ? ບໍ່ຮູ້. ອໍ ແຕ່ວ່າມີໃນໝູ່ບ້ານເຈົ້າ. ເອົາ ທຸກຄົນເດີ ເອົາ ມື້ນີ້ກໍມາຫານ້ອງ ມາພໍ້ນ້ອງ. ປົກກະຕິກໍນ້ອງໄປວຽກໄປງານໄດ໋ທຸກຄົນເດີ. ໄດ້ແລ້ວບໍ່ສັກໄຮ່ນະ? ແລ້ວ ໄວເນາະເຈົ້າເນາະ. ຄືວ່າແຫຼະ ເຈົ້າໃນເຮືອນເຈົ້າມີແຕ່ຜູ້ຍິງເນາະ. ເຂົາສັກ ຫຼືວ່າເຂົາເອົາສຽມເອົາ? ເຂົາເອົາສຽມ ເອົາສຽມ ໄວກວ່າເນາະ. ເອົາ ມື້ນີ້ອ້າຍມາຫາເຈົ້ານີ້ ມີຂ່າວດີໆມາໃຫ້ເຈົ້າເດີ. ຝັນຫຍັງມື້ນີ້ນະ ມື້ຄືນນີ້ນະ? ຮະ? ບໍ່ໄດ້ຝັນຫຍັງ? ນີ້ ຢ້ານວ່າຝັນເຫັນຜູ້ບ່າວ. ຕອນນີ້ນະ ມີຜູ້ບ່າວແລ້ວບໍ່ເຈົ້ານະ? ຍັງ ຍັງບໍ່ມີ. ໂສດຈັກເປີເຊັນ? 100 100% ອີ່ຫຼີ? ປ້າ ງົວຄືມາຫຼາຍແທ້ຊາວແລດ. ເບິ່ງເດີທຸກຄົນ ເຂົາເຈົ້າເອົາງົວມາບ້ານມາເຮືອນແລ້ວ. ໝູ່ບ້ານເຈົ້ານີ້ລ້ຽງຕະຫຼອດງົວເນາະ? ແມ່ນ. ຍາມໃດກໍລ້ຽງຕະຫຼອດ ບໍ່ໄດ້ລະເລີຍ? ບໍ່ໄດ້ລະ. ໂອ້ ໝູ່ບ້ານຊາວແລດນີ້ ຜູ້ໃດມີສັດນີ້ລຳບາກເນາະ. ສົມມຸດວ່າຄ່າດອງເຈົ້ານີ້ມີງົວບໍ່? ມີ. ມີຈັກໂຕ? ໜຶ່ງໂຕ. ໂຕໜຶ່ງ. ຖ້າມີ. ອໍ ຖ້າມີ. ບໍ່ມີກໍໄດ້. ມີກໍໄດ້. ອໍ ເອົາ ທຸກຄົນເອີຍ ຄ່າດອງຊາວແລດນີ້ຕ້ອງມີງົວໜຶ່ງໂຕເດີທຸກຄົນ. ໂຕໃຫຍ່ຫຼືວ່າໂຕນ້ອຍ? ຮະ? ນ້ອຍກໍໄດ້. ນ້ອຍກໍໄດ້. ໂອ້ ຊິອີ່ມບໍ່ ສົມມຸດວ່າເຄີຍມາຫຼາຍໆ ແລ້ວກໍໝູ່ບ້ານເຈົ້ານີ້? ບໍ່ຮູ້ຄືກັນ ແຕ່ວ່າເຂົາຊິຖືໂຕໃດກໍເອົາໂຕນັ້ນເນາະ. ເອົາ ມື້ນີ້ກໍມາຢອກມາແອນນຳຊາວແລດເດີທຸກຄົນເດີ. ມື້ນີ້ມີ FC ມາໝັ້ນເຈົ້າເດີ FC ຈາກປະເທດເມືອງນອກ ກໍຄືປະເທດສະຫະລັດ. ໝັ້ນໄດ້ບໍ່ເຈົ້າ? ໝັ້ນໄດ້ ໄດ້ອີ່ຫຼີ. ສົມມຸດວ່າອ້າຍເພິ່ນວ່າມາຫາເຈົ້າກໍມາຫາໄດ້. ສົມມຸດວ່າອ້າຍເພິ່ນນະເຖົ້າໄດ໋ ເຈົ້າຮັບໄດ້ບໍ່? ຮັບໄດ້. ຮັບໄດ້. ຄັນຊິມາຫາເຈົ້າກໍມາຫາໄດ້. ມາຫາໄດ້. ອາຍຸເພິ່ນ 50 ປາຍປີແລ້ວເດ້ 55 ປີເດ້. ຮັບໄດ້. ເຖົ້າບໍ່ສ່ຳນັ້ນບໍ່? ຍັງບໍ່ເຖົ້າ. ຍັງບໍ່ເຖົ້າ ຍັງໜຸ່ມເລີຍ. ແມ່ນ. ນີ້ທຸກຄົນ ແຕ່ວ່າອາຍຸຂອງນ້ອງຍັງນ້ອຍເນາະ. ຈັກປີຊະລະ? ລືມລະ. 16. 16 ປີ. ໂອ້ 16 ປີນີ້ເອົາຜົວໄດ້ບ້ານເຈົ້າ? ເອົາຜົວໄດ້. ເອົາຜົວໄດ້. ອໍ ຊາວຫຍັງກໍເອົາຜົວນະ? ຊາວເບລດບໍ່? ຈັກປີຊາວເບລດ? 15 ບໍ່? ຄືຊິແມ່ນ 15 ເນາະ. ອ້າວ ອັນນີ້ຄືຜູ້ໃຫຍ່ໃຈດີຈາກເມືອງນອກເດີ ເອົາໃຫ້ເຈົ້າ ເຫັນເຈົ້າແລ້ວກະໜ້າສົງສານ ເຫັນເຈົ້າຂະຫຍັນອີ່ຫຼີ ມາມື້ໃດ ບ່າວວົງມາມື້ໃດກະເຫັນແຕ່ນ້ອງແບບເຮັດວຽກໃນເຮືອນໃນຊານເລີຍທຸກຄົນ. ບາງຄົນ ບາງມື້ກະນ້ອງໜຶ້ງເຂົ້າ ບາງມື້ນ້ອງກະລ້າງຖ້ວຍທຸກຄົນ. ຈຳນວນເງິນກະ 500,000 ເດ້ນ້ອງ. ນັບເປັນຢູ່ບໍ່? ເປັນຢູ່ບໍ່? ເປັນເນາະ. ອັນນີ້ໃບຫຍັງອັນນີ້? ໃບຫຍັງນີ້ນະ? ໃບແສນ. ໃບແສນ. ໃບແສນນີ້ 10,000 ນີ້ຈັກໃບ? ໃບແສນນີ້ 10,000 ນີ້ຈັກໃບ? 10 ໃບ. 10 ໃບ. ເອົາຊະ 500,000 ເດີ ນັບເບິ່ງເດີ ນັບເບິ່ງກ່ອນ ເບິ່ງກ່ອນ ນັບໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຄົບເນາະ. ແມ່ນ. ອ້າວ ບາດນີ້ກໍດີໃຈນຳເດີ. ໂດຍ. ເຈົ້າດີໃຈຄືກັນບໍ່? ແມ່ນ. ດີໃຈຄືກັນ. ໄປເຮັດງານໄດ້ຈັກມື້? ໄດ້ຫ້າມື້ ມື້ລະແສນ. ແມ່ນ. ແຕ່ວ່າກໍຂອບໃຈຫຼາຍໆເນາະ FC ຜູ້ໃຫຍ່ໃຈດີຈາກປະເທດເມືອງນອກ ກໍຄືປະເທດສະຫະລັດ. ເອົາ ຈັ່ງໃດກໍຂອບໃຈອ້າຍເພິ່ນແດ່ ສາວແລັດ ເຂົ້າໃຈເປັນບໍ່? ຂອບໃຈອ້າຍເພິ່ນຫຼາຍໆເດີ ທີ່ຝາກເງິນໃຫ້ນ້ອງ. ໂດຍ. ແນວໃດອີກ? ແລ້ວກະໃຫ້ອ້າຍຢູ່ດີມີແຮງເດີ. ຂໍໃຫ້ອ້າຍດີ ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ ລ່ຳລວຍ ລ່ຳລວຍ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ. ສິ່ງທີ່ສຳຄັນ ເອົາ ເວົ້າດີໆ ສິ່ງທີ່ສຳຄັນ. ສິ່ງ ໂອ້ ເອົາດີໆ ສິ່ງທີ່ສຳຄັນນະ. ທຸກຄົນ ນ້ອງກະເວົ້າບໍ່ເປັນເນາະ ສາວແລັດເນາະ. ຈັ່ງໃດກະ ບ່າວວົງກະຊິຂໍອວຍພອນໃຫ້ອ້າຍເດີທຸກຄົນເດີ. ຈັ່ງໃດກະຂໍໃຫ້ອ້າຍຢູ່ດີມີແຮງ ລ່ຳລວຍທຸກປະການເດີອ້າຍເດີ. ຄວາມເຈັບຢ່າໄດ້ ຄວາມໄຂ້ກະຢ່າໃຫ້ມີ ມີແຕ່ລ່ຳລວຍຕະຫຼອດໄປເນາະ. ຫຼັງຈາກນີ້ກະຂໍໃຫ້ອ້າຍໄດ້ເງິນຄືນຮ້ອຍເທົ່າພັນເທົ່າເນາະ ໄດ້ລ່ຳລວຍເປັນເສດຖີເນາະ ສາວແລັດເນາະ. ໂດຍ. ເອົາ ສາວແລັດນີ້ອວຍພອນບໍ່ເປັນເດີທຸກຄົນ ບ່າວວົງກໍບໍ່ເປັນຄືກັນແຫຼະ ແຕ່ກະຄ່ອຍຮຽນໄປເນາະ. ເອົາ ເອົາໄວ້ເລີຍນ້ອງ. ສ້າງຄອນເທັນ ແມ່ໂອນ ແມ່ໂອນນະກັນໄວ້ ອາຍຸໄດ້. ເອົາ ສາວແລັດ ໂຕນີ້ເຈົ້າກໍເອົາໄວ້ເລີຍເງິນນະ. ມີຫຍັງ ຫົວຫຍັງເຈົ້າ? ຫົວຫຍັງ? ໃສ່ນ້ຳມັນລົດ. ໃຫ້ຂ້ອຍໃສ່ນ້ຳມັນລົດ. ໂດຍ. ປ້າ ທຸກຄົນເອີຍ ມາເບິ່ງນີ້ ນ້ອງເອົາໃຫ້ຂ້ອຍອີກແສນໜຶ່ງ. ນີ້ທຸກຄົນເອີຍ ໃຈດີເນາະເຈົ້າເນາະ ໃຈດີກະທັງງາມພ້ອມ. ງາມຕອນນີ້ບໍ່ມີໃຜມັກ. ທຸກຄົນເອີຍ ນ້ອງກໍເອົາໃຫ້ບ່າວວົງເດີທຸກຄົນເອີຍ ແສນໜຶ່ງ ໃຫ້ຂ້ອຍໃສ່ນ້ຳມັນລົດເນາະ. ໂດຍ. ອໍ ຈາກໝູ່ບ້ານເຈົ້າໄປຫາເມືອງນອງຈັກລິດ ນ້ຳມັນລົດ? ປະມານແສນໜຶ່ງ. ແສນໜຶ່ງ. ອໍ ພໍດີຂ້ອຍໄປກັບເລີຍເນາະ. ອ້າວ ທຸກຄົນເອີຍ ເອົາ ຈັ່ງໃດກະຂອບໃຈຫຼາຍໆເດີສາວແລັດເດີ ໃຫ້ເຈົ້າໃສ່ຊະ ຊື້ສະບູ ຊື້ແປ້ງນົວເນາະ. ເອົາ ຂອບໃຈຫຼາຍໆ ເພາະວ່າອ້າຍກະພໍໄດ້ມີນ້ຳມັນຕື່ມຢູ່. ເອົາໄວ້ເລີຍ ໃຫ້ນ້ອງເອົາໄວ້ທຸກຄົນນະ ກໍຄືນ້ອງໃຈດີຫຼາຍເດີທຸກຄົນເດີ. ເອົາ ໄຟເຈົ້ານັ້ນດັບແລ້ວສາວແລັດເດີ. ເຫັນນ້ອງກະໜ້າສົງສານຫຼາຍທຸກຄົນເດີ ເພາະວ່ານ້ອງກະບໍ່ມີເສັ້ນທາງໃນການຫາເງິນນະ. ເວົ້າລວມແລ້ວກໍຄືມີແຕ່ນ້ອງກະໄປໄຮ່ໄປນາສ່ວນຫຼາຍ. ມື້ນີ້ນະບໍ່ໄດ້ອອກໄຮ່ສາວແລັດ? ອໍ ບໍ່ໄດ້ອອກໄຮ່ອອກນາ. ນາກໍມີຄືກັນບໍ່ເຈົ້າ? ມີ. ບໍ່ຫຼາຍເນາະ. ປີນີ້ຊິໄດ້ເຮັດຢູ່ບໍ່ ຝົນບໍ່ຕົກ? ໂອ້ຍ ພີ່ນ້ອງເອີຍ ຝົນບໍ່ຕົກເນາະ. ເດືອນ 6 ກໍບໍ່ຕົກແລ້ວ ເດືອນ 7 ກໍຈັກຊິໄດ້ຕົກຫຼືບໍ່ກໍຍັງບໍ່ຮູ້. ຝົນຟ້າອາກາດມັນກໍບໍ່ອຳນວຍລະປີນີ້ລະ ເຮັດໃຫ້ເຮົານີ້ຂາດເຂີນເຂົ້າເນາະ. ເອົາ ທຸກຄົນເອີຍ ນ້ອງກໍຊິໄດ້ໜຶ້ງເຂົ້າພຸ້ນ ກຳລັງຊິສຸກແລ້ວໄດ໋ທຸກຄົນເອີຍ. ຕອນນີ້ເຂົ້າກໍສຸກແລ້ວເດີທຸກຄົນເອີຍ. ນີ້ເຫັນບໍ່ ຮຽບຮ້ອຍ. ອັນນີ້ຄືນ້ຳເນາະ ຢ້ານມັນຕິດກະດາມໄມ້ເດີທຸກຄົນ. ມາເຮືອນໃດກະເຂົາເຈົ້າ ສ່ວນຫຼາຍເຂົາເຈົ້າຈະເອົາອັນນີ້ ສ່ວນຫຼາຍມີແຕ່ເປົາເຂົາເຈົ້າໃສ່. ຫຼາຍປີແລ້ວເປົານີ້ເນາະ ຈົນດຳເບິດ ເຫັນບໍ່ທຸກຄົນ. ເຂົາເຈົ້າໃສ່ຫຼາຍປີໂພດ ໄດ້ເປັນ 4-5 ປີ ຈົນເປົາຂາດພຸ້ນແຫຼະຈຶ່ງໄດ້ປະ. ຄັນເປົາບໍ່ຂາດກໍບໍ່ໄດ້ປະງ່າຍເດ້. ວິຖີຊີວິດຊາວລາວກໍເປັນນີ້ແຫຼະທຸກຄົນເດ້. ຍາມແລງໆ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນ. ຖ້າວ່າອີ່ແມ່ມາແຕ່ໄຮ່ແລ້ວກໍເອົາຂອງຢູ່ຂອງກິນມາໃຫ້. ລູກສາວມີແຕ່ເຮັດກິນຢ່າງດຽວ. ສ່ວນຫຼາຍນະ ແຖວເຂດນອກນີ້ເຂົາບໍ່ເອົາແບບຮ້ອນໆເລີຍເນາະ. ເບິ່ງທຸກຄົນ ສັງເກດເບິ່ງໄດ໋ ເວລາເຂົາເຈົ້າຈະຊອຍເຂົ້າກໍຄືໃຫ້ມັນເຢັນໆກ່ອນ. ຕອນນີ້ກໍຄືເຂົ້າມັນຮ້ອນ ເຂົາເຈົ້າບໍ່ໄດ້ໃສ່ຕິບເດ້. ຄັນຄົນໃນເມືອງນີ້ ເອົາລຸກມາແຕ່ອັນນ່າ ແຕ່ໝໍ້ນັ້ນກໍໃສ່ຕິບແລ້ວເດ້ ສາວແລັດເດ້. ເຂົາວ່າກິນເຂົ້າຮ້ອນໆ ມັນຈຶ່ງແຊບ. ມັກບໍ່ເຂົ້າຮ້ອນ? ຮະ? ບໍ່ມັກເນາະ ມັນບໍ່ແຊບປານໃດ ເພາະວ່າເວລາເຮົາກິນມັນກໍຮ້ອນປາກ. ຄົນໃນເມືອງແບບນັ້ນໄດ໋ ສາວແລດເອີຍ ເວລາເຂົາເອົາປົງມາແຕ່ໝໍ້ນະ ກໍໃສ່ຕິບພຸ້ນແຫຼະ ຕຶບບາດດຽວ ກໍຄືເຂົາເຈົ້າຈະຊ່ວຍຢູ່ໃນຕິບເລີຍ. ອັນນີ້ເຂົ້າໄຮ່ບໍ່? ແມ່ນ. ອໍ ສົມພໍແລ້ວດຳໆເດີທຸກຄົນເດີ. ເຂົ້າໄຮ່ມັນກະສີດຳໆ ແລ້ວກະເປັນເມັດໃຫຍ່. ປັ້ນແລ້ວຕິບໜຶ່ງ. ຕອນແລງໆນີ້ຈັກຕິບໃນເຮືອນເຈົ້າ? ຮະ? ສອງບໍ່? ສາມ? ເບິດເນາະ. ຕອນເຊົ້ານະເຕັມບໍ່ຕິບໃຫຍ່ນະ? ເອົາໄປໄຮ່ນີ້ເນາະ ໄປໄຮ່ໄປສວນນີ້ເດີທຸກຄົນເດີ. ອັນນີ້ກໍໃສ່ຕິບໃຫຍ່ເລີຍ ພໍດີເລີຍ. ເອົາ ລຽບຮ້ອຍ ພາລະກິດຂອງສາວແລດຕອນນີ້ເດີທຸກຄົນເດີ. ມີແຕ່ຊິຖ້າໄປອາບນ້ຳເນາະ. ເປັນຈັ່ງໃດ ນ້ຳສະປຣິງນະແຫ້ງແລ້ວບໍ່? ຍັງບໍ່ຮູ້. ໂອ້ຍ ທຸກຄົນເອີຍ ຖາມສາວແລດເທົ່າໃດກໍບໍ່ຮູ້. ດົນ ດົນແລ້ວບໍ່ໄດ້ໄປ. ຄືຕອນນັ້ນກະເຂົາເຈົ້າກະຕັນເດ້ເນາະ ມັນຈຶ່ງບໍ່ແຫ້ງ. ຕອນນີ້ໜ້າຈະແຫ້ງແລ້ວທຸກຄົນ. ສະແດງວ່າເຈົ້າບໍ່ໄດ້ອາບບໍ່? ດຽວນີ້ບໍ່ໄດ້ອາບແລ້ວເນາະ. ໜ້າຈະແຫ້ງແລ້ວເດ້ທຸກຄົນເອີຍ. ເອົາ ສຳເລັດພາລະກິດຂອງສອງສາວແລ້ວທຸກຄົນເອີຍ. ສາວແລດ ແລ້ວກະສາວເຊັກເປັນຜູ້ພາດເຂົ້າ ແລ້ວກະຕຳເຂົ້າ ສີເຂົ້າ. ນີ້ກໍຄືຮີງຕົວນີ້ກໍຄືນ້ອງເອົາໄວ້ຖ້ວຍໄວ້ບ່ວງ. ຈຸດນີ້ກໍຄືເອົາໄວ້ບ່ວງ ເອົາໄວ້ຖ້ວຍລະທຸກຄົນ ຫຼັງຈາກນ້ອງລ້າງແລ້ວ. ເອົາ ມີແຕ່ປົງໝໍ້ເດ້ ຢ່າລືມປົງໝໍ້ເດ້. ຈັກໜ້ອຍໄໝ້ໝໍ້ເຈົ້າເດ້. ເອົາມືເລີຍບໍ່? ບໍ່. ຊຽນຂະໜາດ ຊຽນຂະໜາດເລີຍທຸກຄົນເດີ. ມາສາວແລດນີ້ກໍໄລ່ກົ້ນຕະຫຼອດ. ໄປທາງໃດຕໍ່? ຢູ່ຕາຫຼັງເຮືອນ. ອໍ ໂອ້ຍ ມັນຮ້ອນຫຼາຍ. ບັນຍາກາດເດີທຸກຄົນເດີ ບັນຍາກາດໃນໝູ່ບ້ານຕອນແລງໆ ເຫັນບໍ່? ເຮັດຄືວ່າຝົນຊິຕົກ ແຕ່ວ່າຝົນກໍບໍ່ໄດ້ຕົກ. ໂອ້ ມັນກໍແປກຫຼາຍ. ຕອນນີ້ກໍ 4 ໂມງແລ້ວ ຄືວ່າມືດແທ້ມືດວ່າ.